ປະກາດສົ່ງຕໍ່ເຮືອນຫຼັງນີ້ໃຫ້ກັບເຈົ້າຂອງຄົນໃໝ່. ເຮືອນເພິ່ນແມ່ນຫາກໍປຸກໄດ້ 6 ເດືອນ. ທີ່ສຳຄັນຢູ່ໃຈກາງເມືອງ, ຕັ້ງຢູ່ບ້ານໂພນສະຫວັນເໜືອ, ໃກ້ກັບຟິດເນັດແສງດາລາ, ສວນ 23 ສິງຫາ, ມີທາງຊອດອອກໄປຫາຮ້ານເຂົ້າຈີ່ດົງປະລານ ແລະ ຄູວຽງ. ເນື້ອທີ່ດິນ 198 ຕາແມັດ, ເນື້ອທີ່ເຮືອນ 10 ແມັດຄູນ 10 ແມັດ. ພາຍໃນເຮືອນມີສາມຫ້ອງນອນ, ສາມຫ້ອງນ້ຳ, ໜຶ່ງຫ້ອງພະ ແລະ ໜຶ່ງຫ້ອງເຮັດວຽກ. ຫ້ອງເຮັດວຽກແມ່ນທຸບອອກເຮັດເປັນຫ້ອງຮັບແຂກໄດ້. ຈະເປັນເຮືອນສອງຊັ້ນ, ແຕ່ໂຄງສ້າງເຮືອນເພິ່ນເສີມເຫຼັກ ເພື່ອຕໍ່ເຕີມໃຫ້ເປັນສາມຊັ້ນໄດ້ແບບສະບາຍ. ເຮືອນເພິ່ນນຳໃຊ້ແກ້ວສີທອງ ນຳເຂົ້າຈາກດູໄບຂອງຮ້ານກະຈົກລາວ. ແກ້ວນິລະໄພສອງຊັ້ນກັນເສຍ. ພາຍໃນເຮືອນທັງໝົດໃຊ້ງານອັນລອຍງານຫຼໍ່ຢ່າງດີ. ປະຕູກັນຂະໂມຍໃນ ແລະ ນອກເຮືອນ, ມີລະບົບຮັກສາຄວາມປອດໄພຮອບດ້ານ, ມີລະບົບໄຟສຳຮອງໃຫ້ພ້ອມ, ມີຫີນອ່ອນເຮືອງແສງ, ເປັນຫີນອ່ອນແທ້ສັ່ງຕົງຈາກອີຕາລີ. ພາຍໃນເຮືອນໃຊ້ວັດສະດຸຢ່າງດີເພື່ອຕົບແຕ່ງ. ປະຕູບານ, ລະບົບເປີດປິດຕ່າງໆ ສັ່ງການຜ່ານມືຖືໄດ້. ປະຕູຫ້ອງໜາແບບພິເສດ, ຊ່ວຍເກັບສຽງໄດ້ດີ, ມີລະບົບດິຈິຕອນລັອກໃຫ້ອີກ. ເປັນເຮືອນສະມາດໂຮມເລີຍກໍວ່າໄດ້. ເຮືອນງາມ, ໂຄງສ້າງດີ, ທຳເລດີ. ເຈົ້າຂອງເຮືອນເພິ່ນຕັ້ງລາຄາໄວ້ 329,000 ໂດລາ. ຢາກຕົບແຕ່ງເຟີນີເຈີ ຫຼື ຕໍ່ເຕີມສ່ວນໃດເພີ່ມ, ສາມາດຕິດຕໍ່ໂອ້ລົມກັບເຈົ້າຂອງເຮືອນໄດ້ໂດຍຕົງ. ເຈົ້າຂອງເຮືອນເພິ່ນຂາຍເອງ, ບໍ່ໄດ້ຜ່ານນາຍໜ້າເດີ້.